ເຮົາກະຍັງຢູ່ໃນອັນ Anchorage Alaska ຢູ່ ກະພາກັນໄປເກັບເຫັດຫາກອງມາ. ອາກາດຢາກໜາວມື້ນີ້ກໍ ເຢັນໜ້ອຍໜຶ່ງ. ໄປເກັບເຫັດກະໄດ້ເລັກໆນ້ອຍໆ ກະອອກຈາກປ່າເຫັດມານີ້ ກະເລີຍມາແວ່ອ້າຍນ້ອງຊາຍ. ກະເຮົາວ່າຊິມາຫຼິ້ນນຳເພິ່ນຫຼາຍມື້ແລ້ວ ກະບໍ່ມີເວລາ. ກະເພິ່ນໄດ້ຍິນຂ່າວວ່າເພິ່ນຈັ່ງຊັ້ນຈັ່ງຊີ້ ມີຄວາມເຂົ້າໃຈຜິດກັນກັບ Immigration ລະເຮົາຊິມາຖາມເພິ່ນວ່າເປັນລາຍລະອຽດຈັ່ງໃດ ເພື່ອໃຫ້ພີ່ໆນ້ອງໆຟັງ ເພາະວ່າມີຫຼາຍຄົນຈະມີເຄສແບບດຽວກັນ ໃຫ້ເພິ່ນອະທິບາຍໃຫ້ຟັງ. ນີ້ແຫຼະ ອ້າຍນ້ອງຊາຍ. ສະບາຍດີນ້ອງຊາຍ. ສະບາຍດີອ້າຍ. ແນະນຳຕົວເບິ່ງດູລະ. ໂຈ້ ແສງມະນີເພັດ. ໂອເຄ. ແລ້ວກະປີວັນເກີດເດືອນ 12 ວັນທີ 23 65. ແລ້ວກໍວ່ານີ້ ອ້າຍຢາກມາຖາມ ເພາະວ່າເປັນຫຍັງຄືວ່າໂຊກດີແທ້ທີ່ວ່າອັນພວກ ICE ພວກ Immigration ມາຈັບ ແລ້ວຄືວ່າໄດ້ຄືນມານັ້ນນະ. ແມ່ນແລ້ວ ICE. ລອງເລົ່າໃຫ້ຟັງວ່າໄປຢູ່ໃສແດ່. From the beginning. 05 October 05 ຍ້ອນແຟນເກົ່າມີອັນນັ້ນ ມີ DV Domestic Violence. ໂອເຄ. ແລ້ວເຂົາຈັບໄປ. ເຂົາຈັບໄປ. ຈັບໄປ Tacoma Washington. ເທື່ອແລກຫັ້ນນະ ແລ້ວກໍບາດນີ້ເຂົ້າຄຸກ 7 ເດືອນປາຍ ຕອນທີແລກ ແລ້ວເຂົາປ່ອຍ ເມືອງລາວເຂົາບໍ່ຮັບຕອນນັ້ນ. ໂອ້ Domestic Violence ຢູ່ໃສ? ຢູ່ອາລາສກາ. ອາລາສການີ້ເນາະ. ຄົນແຟນຄົນອາເມລິກາສອດ ລູກສອດ. ໂອເຄ ອາເມລິກາລູກສອດ. ແລ້ວກໍ ເອົາ ເວົ້າຕໍ່ໄປເບິ່ງ. ແລ້ວກໍຈັບແລ້ວເຂົາປ່ອຍຂຶ້ນມາ ຂຶ້ນມາອາລາສກາ ຂຶ້ນມາແລ້ວດົນເຕີບ ເຮັດວຽກເຮັດຫຍັງໄປດົນເຕີບ. ບາດນີ້ປີ 2025 ວ່າເມືອງລາວຮັບຄືນ. ພໍດີຂ້ອຍໄປລາຍງານເດືອນ 12 ວັນທີ 29 2025. ໂອ້ ເຂົາເລີຍລັອກຂ້ອຍເລີຍ. ລັອກເລີຍຫວາ? ລັອກເລີຍ ລັອກແລ້ວເຂົາກໍເອົາໄປຄຸກ. ເອົາໄປຄຸກອັນນັ້ນ City Jail 3 ມື້. ຢູ່ອາລາສການີ້ກ່ອນ. ຢູ່ອາລາສກາ. ຫຼັງຈາກຫັ້ນແລ້ວກໍບິນອອກຈາກອາລາສກາໄປ Tacoma. ໄປ Tacoma. ໄປ Tacoma. ລັດວໍຊິງຕັນ. ວໍຊິງຕັນ ແລ້ວກໍຢູ່ຫັ້ນ ດົນປານໃດຢູ່ຫັ້ນນະ? ຢູ່ຫັ້ນປະມານ 4 ເດືອນກັບ 4 ມື້. ດົນປານນັ້ນພຸ້ນຫວາ? 4 ເດືອນ 4 ມື້. ແລ້ວກໍນ້ຳໜັກນ້ອງກໍຂຶ້ນ 30 ພາວ ຄຶດຫຼາຍ. ໂອ້ ກິນຫຼາຍ ຄຶດຫຼາຍ ກິນຫຼາຍ ກິນແລ້ວນອນ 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 ແລ້ວຄຶດວ່າ ໂອ້ ໄດ້ກັບບ້ານເຮົາແລ້ວຊຸດນີ້. ໂອເຄ. ຄຶດຕົວນີ້ແຫຼະ ໄດ້ກັບບ້ານແລ້ວ ກິນແລ້ວ ບັດນີ້ມີແຕ່ກິນກັບນອນ. ພໍດີໄປຂຶ້ນສານ. ດຽວຂໍຖາມ ອັນນັ້ນແມ່ນບ່ອນ detention center ບໍ່? ບ່ອນທີ່ວ່າຊິສົ່ງຂຶ້ນໄປຕຽມຈາກນັ້ນແລ້ວບໍ່? ແມ່ນລະ ໂຕໃຫຍ່ມັນ ໂຕໃຫຍ່ມັນ. ຢູ່ໃນສູນຫັ້ນ ຢູ່ໃນສູນອັນນ່າ ຊົ່ວຄາວໂຕນັ້ນ ເຂົາເຈົ້າໃຫ້ອາຫານການກິນພຽງພໍບໍ່? ກິນ ໃຫ້ກິນມື້ໜຶ່ງສາມຄາບ. ສາມຄາບ. ແລ້ວບັດນີ້ມີ ຕອນຢູ່ໃນຫັ້ນມີໝູ່ຄູ່ແບບເປັນຄົນລາວບໍ່? ຄົນເອເຊຍເຮົາຢູ່ຫວາ? ມີຫຼາຍ. ກໍໄດ້ເວົ້າໄດ້ລົມກັນຢູ່. ໄດ້ລົມກັນຢູ່. ບ່ອນຢູ່ບ່ອນນອນກໍໂອເຄຢູ່ບໍ່ຕອນນັ້ນ? ບ່ອນນອນກໍໂອເຄ ແຕ່ວ່າມັນ ເຂົາເຈົ້າແຊວມີແຕ່ຄົນແມັກ. ໂອ້ ຄົນແມັກຫຼາຍ. ສະແດງວ່າຄົນແມັກຖືກສົ່ງກັບບ້ານເຂົາຫຼາຍກວ່າທຸກຄົນໃນປະເທດ. ເຂົາສົ່ງກັບທິດໜຶ່ງສອງເທື່ອແມັກຫັ້ນນະ. ໂອ້ ວັນຄານກັບວັນພະຫັດ. ເອົາ ເຂົາໄດ້ກັບບ້ານ. ແລ້ວຄົນລາວເຮົາເດືອນໜຶ່ງເທື່ອໜຶ່ງ. ບາງເທື່ອກໍເດືອນໜຶ່ງສອງເທື່ອ. ມັນກໍບໍ່ແນ່ ເຂົາຈັບໄປດ້ວຍຄົນຫຼາຍຫຼືບໍ່ຫຼາຍ. ແລ້ວກໍຂ້ອຍກໍຄິດວ່າ ໂອ້ ຂ້ອຍໄດ້ກັບບ້ານແລ້ວບັດນີ້. ຂ້ອຍຄິດຕົວນີ້ແຫຼະ ເຄື່ອງຍັງບໍ່ໄດ້ເອົາໄປນະ ເຄື່ອງຍັງບໍ່ໄດ້ເອົາໄປເບິດ. ເຄື່ອງຕຶກປອກຕຶກປາຂ້ອຍ ແນວຂ້ອຍໄປມັກຕຶກປາ ນອນປ່ານອນດົງ. ຂ້ອຍມັກໄປຈັ່ງຊັ້ນ ເຮັດລາເຮັດງານ. ປ່ຽນທິດທາງເບິ່ງ ມັນບໍ່ແຈ້ງປານໃດ. ແລ້ວບັດນີ້ອັນ ໂອເຄ ໂດນເຕີບ. ກິນໄປກິນໄປແລ້ວກໍນອນ ອ້ວນອອກ ອ້ວນອອກ. ນ້ຳໜັກຂຶ້ນ ຄຶດຫຼາຍເດ້. ຄຶດຫຼາຍບໍ່? ບໍ່ຈັກແນວຊິເຮັດ. ແລ້ວກໍເດັກຂ້ອຍຖືກສົ່ງກັບ. 3 ໂມງເຊົ້າ ເຂົາອອກຈາກຫັ້ນ ເປັນວັນສຸກຕອນເຊົ້າ ເຂົາສົ່ງອອກ. ເດັກເຈົ້າໝາຍຄວາມວ່າໝູ່ດຽວກັນ? ຄົນທີ່ໄປເຈີກັນ ຄົນລາວຢູ່ຫັ້ນ ເຈີກັນຄົນລາວເຮົາຢູ່ຫັ້ນ ຢູ່ Tacoma ຫັ້ນ. ແມ່ນແລ້ວ ຫຼາຍຄົນທີ່ວ່າເຂົາໄດ້ກັບບ້ານ. ແຕ່ວ່າຂ້ອຍມີຜູ້ໜຶ່ງ ແກຢູ່ Portland ບໍ່ ຫຼືວ່າຢູ່ອັນ Oregon ຂ້ອຍກໍບໍ່ແນ່ໃຈ. ເທີມີ felony ເທີຂຶ້ນສານກ່ອນຂ້ອຍ. Felony. ມີ felony trafficking. Trafficking. ແລ້ວຂ້ອຍບອກເທີວ່າເຈົ້າຊິບໍ່ລອດດອກ. ເທີກໍກົ້ມໜ້າ. ບັດນີ້ເທີມີ support ຫຼາຍ ຄອບຄົວເຂົາເຈົ້າມາ support ເທີຫັ້ນຫຼາຍ. ບັງເອີນວ່າຫົວໜ້າສານໃຫ້ຢູ່. ໂອ້ ບັດນີ້ຂ້ອຍຜູ້ທີສອງຂຶ້ນໄປ ຫົວໜ້າສານກໍໃຫ້ຢູ່. ເຂົາເຈົ້າລຶບເບິດ. terminate everything ຫົວໜ້າສານວ່າ. ບັດຂຽວກໍໄດ້ຄືນ ຖ້າບັດຂຽວມາ. ແຕ່ໂຊກດີຢູ່ ທີ່ບໍ່ໄດ້ກັບບ້ານເຮົາ ທີ່ບໍ່ໄດ້ກິນແມັກໂດນັລກັບແຮມເບີເກີ. ເກືອບເນາະ ເກືອບບໍ່ໄດ້ກິນ. ແຕ່ວ່າອາຫານທີ່ວ່າຂ້ອຍມັກ. ແຕ່ວ່າຄືເວົ້າຫັ້ນແຫຼະ ຂ້ອຍຄິດຫຼາຍ ຄິດ ເຮັດວິທີໃດເນາະ ເອົາມືກ່າຍຫົວ ນອນແຕ່ລະຄືນ ເອົາມືກ່າຍຫົວ ເຈົ້າອົດ ບໍ່ຢາກຕີກັບເຂົາຫັ້ນນະ. ເປັນຫຍັງມາເຮົາຈະໄດ້ ຄັນຕີກັບເຂົາແລ້ວ ເຮົາຊິໜັກກວ່າເກົ່າ ໃຫ້ໜັກກວ່າເກົ່າ ໜັກກວ່າເກົ່າ. ແຕ່ຂ້ອຍອົດ ອົດຢູ່ໃນຄຸກ ບໍ່ຢາກເຮັດມີບັນຫາຫຍັງກັບໃຜ ເຊີຍໆຢູ່. ມີແຕ່ລໍຖ້າມື້ ລໍຖ້າມື້ໄປ. ແຕ່ວ່າໂຊກດີ ເທວະດາຍັງເບິ່ງຂ້ອຍ ແຕ່ວ່າກາດຍັງເບິ່ງຂ້ອຍຢູ່. ແລ້ວກະເພິ່ນ ຄັນຊິເວົ້າແລ້ວກະເຮົາເຮັດດີ ເຮົາກະໄດ້ດີເນາະ. ແມ່ນໆ ຂ້ອຍຄິດຈັ່ງຊັ້ນ. ແຕ່ຂ້ອຍເຮັດດີໃຫ້ຄົນມາຫຼາຍແລ້ວ. ມີແຕ່ຄົນຫັກຫຼັງຂ້ອຍສ່ວນຫຼາຍ. ແຕ່ວ່າຂ້ອຍກໍບໍ່ຢາກຄິດຫຼາຍເດີ ອອກຈາກຄຸກມາ ມັນປ່ອຍອອກປຶບ ທະນາຍຄວາມຂ້ອຍໂທມາຫາຂ້ອຍ ນ້ຳຕາຂ້ອຍຕົກ. ຂ້ອຍຄິດວ່າຂ້ອຍຈະຮອດບ້ານ. ນ້ຳຕາຂ້ອຍຕົກລົງ. ຕັ້ງແທ້ບໍ່ຮອດບ້ານ. ອອກມາເນາະ ທະນາຍຄວາມກໍ ພວກອາເມລິກາພວກໜຶ່ງເຂົາຮ້ອງອັນ non profit ເຂົາເຈົ້າມາຊ່ວຍຄົນອອກຈາກຄຸກ immigration ມາ. ເຂົາເຈົ້າວ່າ ເຈົ້າຊື່ໂຈ້ບໍ່? ແມ່ນແລ້ວ. ຂ້ອຍຊື່ໂຈ້. ມາພີ້ ເຂົາເຈົ້າວ່າ. ເຂົາເຈົ້າກໍເອົານ້ຳ ເອົາເຂົ້າໃຫ້ນ້ຳໃຫ້ກິນ. ຊິໄປໃສ? ອາລາສກາ ບອກເພິ່ນ. ແລ້ວກໍພວກເຂົາເຈົ້າກໍຊ່ວຍເບິດ ຊ່ວຍໃຫ້ຄືນມາອາລາສກາ. ແຕ່ໄປຫາໝູ່ຫັ້ນກ່ອນ ຢູ່ລອງວິວກ່ອນ. ໄປນອນຢູ່ຫັ້ນທິດໜຶ່ງ ຢູ່ບ້ານໝູ່. ຈັ່ງຄ່ອຍຂຶ້ນມາອາລາສກາຄືນ. ແລ້ວກໍຄືເວົ້າຫັ້ນແຫຼະ ໂຊກດີຫຼາຍເນາະ. ແມ່ນ ຄົນເຮົາບໍ່ຖືກໃຜ ໃຜບໍ່ຮູ້ອັນນີ້. ຄືວ່າຂ້ອຍບໍ່ມີ felony ຈັກເທື່ອ ບໍ່ເຄີຍມີ felony. ມີແຕ່ວ່າເຂົາເຈົ້າບໍ່ ຄວາມເຂົ້າໃຈກັນບໍ່ພຽງພໍວ່າຊັ້ນ ເພາະຂໍ້ມູນບໍ່ມີ ເຂົາເຈົ້າເຮັດຫຍັງເຮົາບໍ່ໄດ້ ເພາະວ່າພະຍານຫຼັກຖານມັນບໍ່ພຽງພໍ ຄັນວ່າຊິໄປ. ພວກຜູ້ຍິງ ມີຜູ້ໜຶ່ງມາຈາກອັນ Saint Louis Missouri. ມັນກໍມາລາຍງານຢູ່ພອດແລນພີ້ ລາຍງານເຂົາກໍລັອກເລີຍ. ລັອກເລີຍບໍ່? ລັອກມາ Missouri. ອັນນີ້ມີເຄສແບບນີ້ມີຫຼາຍເນາະ ມາລາຍງານຖືກລັອກ. ມີຫຼາຍເຄສ ຖືກລັອກເລີຍ. ແລ້ວກໍຜູ້ຍິງຜູ້ໜຶ່ງຂ້ອຍໄດ້ຍິນ ຂາຍ food stamp. ໂອ້ ຂາຍ food stamp. ຂາຍ food stamp ສົ່ງກັບບ້ານເລີຍ. ຂາຍ food stamp ນີ້ເຂົາຮ້ອງ felony ບໍ່? Felony ເຈົ້າຂອງລັດຖະບານເດ້. ເຈົ້າໄປຂາຍກິນ ເຮັດຂອງເມົາອີກ ມັນບໍ່ຖືກຈັງຫວະຢູ່ແລ້ວ. ເທີກໍຖືກສົ່ງກັບບ້ານເຮົາ. ຂ້ອຍໄດ້ຍິນແລ້ວ ຂ້ອຍເຫັນແລ້ວຜູ້ນີ້ນະ. ແລ້ວກໍມັນມີຫຼາຍຄົນຢູ່ ຂ້ອຍໄດ້ລົມ ຄົນອາລາສກາ ອາລາສກາກຳລັງຖືກຈັບໜັກນະ ອາລາສກາ. ກໍມີຫຼາຍ ມີຫຼາຍຄົນ. ມັນທຸກລັດດອກນ້ອງຊາຍ ບໍ່ແມ່ນວ່າແຕ່ອາລາສກາຫຼາຍ. ອາລາສກາ ຂ້ອຍເຈີຄົນໄປສີ່ຫ້າຄົນແລ້ວ ຄົນອາລາສກາເຂົາຈັບ. ໂອເຄ ບັກໜຶ່ງກໍເຂົ້ານຳຂ້ອຍ ມາແຕ່ອາລາສກາ ຄົນຍາວ ແຕ່ມັນຫັ້ນນະ attempted murder. ຂ້ອຍວ່າ ມຶງບໍ່ລອດດອກ ຂ້ອຍວ່າ. ໂອ້ ເຈົ້າບໍ່ລອດດອກ. ແຕ່ວ່າຜູ້ໜຶ່ງກໍຕີແຟນ ມາຈາກອາລາສການະ ຕີແຟນ ຕີເມຍ. ອັນນັ້ນກໍບໍ່ລອດ ຂ້ອຍວ່າບໍ່ລອດ. ອັນນີ້ເຂົາຮ້ອງວ່າ ເຂົາຍັງບໍ່ລອດ. ຕີແຟນ. ຕີແຟນ ມັນກໍເປັນແບບ felony ໄດ້ແຫຼະ ຕີເຂົາ. ເຂົາຮ້ອງ fourth degree felony. ມັນໜັກໃດ໋ ຈະໄປຕີ ມັນໜັກກວ່າ domestic violence ແມ່ນບໍ່? ໜັກກວ່າ domestic violence. ແລ້ວກໍມີຫຼາຍຄົນຢູ່ທີ່ວ່າຂ້ອຍເຫັນ ທີ່ວ່າຂ້ອຍລົມ. ແຕ່ວ່າຈົນໄດ້ກິນຢາ ກິນຢານອນຫຼັບຫັ້ນນະ. ຂ້ອຍນອນບໍ່ໄດ້ ເພາະວ່າຫຍັງ ເຂົາແຊວຫຼາຍ. ກິນຢາຕົວນັ້ນໃສ່ ບໍ່ຮອດຊົ່ວໂມງໜຶ່ງຫຼັບໂລດ. ຫຼັບໂລດບໍ່? ສຽງບໍ່ໄດ້ຍິນເລີຍ. ມັນກໍຊິຄ້າຍໆຢາ ຢາເຂົາຮ້ອງ sleeping aid ນະບໍ່? ນອນຫຼັບບໍ່? Amitriptyline. ອັນຕົວນີ້ໜັກກວ່າ. Amitriptyline. ແຮງກວ່າເດ້ຕົວນີ້. ແຮງ. ໂອ້ ກິນແລ້ວນອນ ລຸກຂຶ້ນມາຄໍແຫ້ງ ໄປກິນນ້ຳ. ໄປຂຶ້ນສານ ພວກອັນນັ້ນ CO ເຂົາບໍ່ເອົາອັນນັ້ນ ເຂົາບໍ່ເອົາອັນນັ້ນນ້ຳໃຫ້ກິນ. ຄືກວດນ້ຳເຂົ້າໄປໃນກໍບໍ່ໄດ້. ບໍ່ໄດ້ຫວາ? ເຂົາຢ້ານເຮົາແກ່ງໃສ່ຫົວໜ້າສານ. ໂອ້ ຂ້ອຍຮູ້ແລ້ວ. ໂອ້ ໂອ້ ແລ້ວກໍຄໍແຫ້ງ ໄດ້ກິນນ້ຳແຮງ. ເຮັດຫຍັງກໍຜິດເຂົານະ. ຜິດເຂົາ ຜິດໝົດ CO ນະ. ແຕ່ວ່າມີຜູ້ໜຶ່ງ ICE ມາຖາມຂ້ອຍ ເຈົ້າຢາກ volunteer ມາບ້ານບໍ່? ຂ້ອຍວ່າບໍ່. ທະນາຍຄວາມເຂົາບອກວ່າບໍ່ໃຫ້ເວົ້າກັບເຈົ້າ. ແລ້ວກໍມັນກໍຍ່າງໜີເລີຍ. ແຕ່ວ່າຕອນຂ້ອຍເຂົ້າຄຸກ ເອົາຂ້ອຍໄປເຂົ້າຄຸກ ໝວດ ICE ຢູ່ນີ້ ບອກຂ້ອຍວ່າໃຫ້ fight it. ໃຫ້ຂ້ອຍ fight the case ໄປເຂົ້າຄຸກ city jail. Lieutenant ບອກຂ້ອຍອີກ ໃຫ້ຂ້ອຍໄຟ. ເອົ້າ ໝວດນີ້ເຂົາວ່າ ຄືເວົ້າຈັ່ງຊີ້ ຈັບກູແລ້ວມາບອກກູໄຟ. ຂ້ອຍບໍ່ເຂົ້າໃຈໂຕນີ້ທີແລກຫັ້ນນະ. ເຂົາກໍຊິຮູ້ ສ່ວນຫຼາຍຂ້ອຍຢູ່ອາລາສການີ້ ຂ້ອຍເຫັນລົດ ຄົນຂັບລົດເມົາເຫຼົ້ານີ້ ຫຼືວ່າຕີຂ້າກັນບໍ່ ຂ້ອຍໂທຕຳຫຼວດໂລດ ຂ້ອຍ. ໂອເຄ ຂ້ອຍເປັນຄົນແບບນັ້ນ. ໂອເຄ ເຂົາມີນຳເບີຂ້ອຍ ເຂົາຮູ້ ເຂົາ record everything ຫົວນີ້ນະ. ເຂົາຮູ້ນຳເບີຂ້ອຍ ສົ່ງ ຂ້ອຍຢ້ານແມ່ນໂຕນີ້ແຫຼະ. ແຕ່ຂ້ອຍຊ່ວຍຄົນມາຫຼາຍ. ເດັກນ້ອຍ run away 11 years old ຜູ້ຍິງ. ໂຕນີ້ຂ້ອຍກໍຊ່ວຍ ຂ້ອຍບອກມານີ້ ມານຳກູດຽວນີ້ ຂ້ອຍວ່າ. ເອົາເຂົາໄປໃນ ຂ້ອຍເຮັດວຽກເດ້ graveyard shift ເດ້. ໄປນັ່ງຖ້າຢູ່ໃນຮ້ານ ຢູ່ຮ້ານນັ້ນ gas station. ຂ້ອຍໂທເອົາຕຳຫຼວດມາ ມາຫາ ມາເອົາມັນໄປ. ມື້ອື່ນມາ ພໍ່ແມ່ເທີກໍມາຂອບໃຈຂ້ອຍ. ໂອເຄ ຂ້ອຍກໍວ່າ ໂອເຄ ບໍ່ເປັນຫຍັງ ຂ້ອຍວ່າ. ຂ້ອຍໄດ້ຍິນດີວ່າລາວບໍ່ເປັນຫຍັງ ຂ້ອຍຢ້ານຄົນທີ່ວ່າຂົ່ມຂືນລາວ ຫຼືວ່າຈະຂ້າລາວຫັ້ນນະ. ໂອເຄ ຂ້ອຍເປັນຫ່ວງໂຕນີ້. ແຕ່ວ່າຊີວິດຂອງຂ້ອຍເນາະ ຂ້ອຍເຄີຍຢູ່ເກາະ ເຄີຍໄປລົງເຮືອເຮັດວຽກ. ບໍ່ນຶກບໍ່ຝັນແບບວ່າຈະຖືກຈັບຍ້ອນປະກັບແຟນຜູ້ນີ້. ຂ້ອຍປະກັບເທີ. ເທີເລີຍຄຽດ. ເອົາຫົວຕີຝາ ແລ້ວວ່າຂ້ອຍຕີເທີ. ແລ້ວໂທຫາຕຳຫຼວດໄປຊັ້ນອີກ. ຕຳຫຼວດໄປແລ້ວເຂົາມາຈັບຂ້ອຍ. ຂ້ອຍເຮັດວຽກຢູ່ເໜືອພຸ້ນ 5 ອາທິດແລ້ວ ຢູ່ໝ່ອງບໍ່ນ້ຳມັນ. ຕຳຫຼວດເຂົາມາຫາຂ້ອຍວ່າ ມຶງຕີຜູ້ຍິງບໍ່? ຂ້ອຍວ່າ ບໍ່ນະ ບໍ່ໄດ້ຕີຜູ້ຍິງນະ ຂ້ອຍວ່າ. ບັດນີ້ເຂົາເລີຍວ່າ I have to arrest you for what? ຂ້ອຍວ່າ For DV, you hit your girl. So I must have long arm, huh? I work in North Slope ຂ້ອຍວ່າ She's in Anchorage. 3 hour flight. ມັນກໍບໍ່ປາກຕຳຫຼວດ. ມັນກໍບໍ່ປາກເລີຍ. ອັນ ຂໍຍ້ອນຄືນຫຼັງ ຕອນເຂົາມາ ຕອນເຈົ້າໄປສະເໜີຕົວບອກວ່າຈັ່ງຊັ້ນຈັ່ງຊີ້ຫັ້ນ ເຂົາ lock up ເຈົ້າຫັ້ນ ເຂົາໃສ່ກັບມືບໍ່ ຫຼືວ່າຊັ້ນໃດ? ເຂົາບໍ່ໄດ້ໃສ່ກັບມືເທື່ອ. ໂອ້ ຍັງເທື່ອ. ເອົາເຂົ້າໄປໃນ. ເອົາເຂົ້າໄປໃນ. ເອົາເຂົ້າໄປໃນ ແລ້ວກໍເອົາເຂົ້າໄປໃນຫ້ອງໜຶ່ງ. ເອົາເຂົ້າໄປໃນຫ້ອງໜຶ່ງ ແລ້ວເຂົາເລີຍລັອກຫ້ອງ ມັນເປັນຄືຄຸກນະ ຫ້ອງນ້ອຍໆນະ. ເອົາເຂົ້າໄປໃນ ມ້ຽນໃນຫັ້ນ ແລ້ວກໍດົນເຕີບ ມັນດຶງຂ້ອຍອອກມາ ມາເຊັນໜັງສືຈັ່ງຊັ້ນຈັ່ງຊີ້. ເຊັນກັບລາວຫັ້ນນະ. ໂອ້ ຂ້ອຍເລີຍບໍ່ເຊັນ. ໂອ້ ເຈົ້າບໍ່ເຊັນ. ຂ້ອຍບໍ່ເຊັນ. ແລ້ວບັດນີ້ມັນເອົາໜັງສືໃຫ້ຂ້ອຍ ບໍ່ແມ່ນໜັງສື ອັນບິນອອກຈາກ Anchorage ໄປ Tacoma. ມື້ທີສາມ ມື້ທີສີ່ ເວົ້າຜິດ. ໄປຮອດ Tacoma ແລ້ວກໍ ແຕ່ວ່າດີແນວໜຶ່ງ ສອງຄົນ ICE ຜູ້ນີ້ບໍ່ໃສ່ກະລັບມື ຊຸມຂ້ອຍຂຶ້ນຍົນ. ໂອ້ ບໍ່ໃສ່ກະລັບມື. ບໍ່ໃສ່ກະລັບມື. ບໍ່ໃສ່ກະລັບມື ແຕ່ວ່າມັນປ່ອຍກະລັບມືເວລາຍ່າງຂຶ້ນຍົນ. ເວລາລົງມາຮອດ Seattle ມັນຈຶ່ງຄ່ອຍໃສ່ກະລັບ. ໂອ້ ເວລາລົງຍົນຊິເຂົ້າ Seattle ໃສ່ກະລັບ. ໃສ່ກະລັບທັງຕີນທັງມືເລີຍ. ຍ່າງແບບຄືຄາດຕະກອນ ວ່າເຈົ້າຂ້າຄົນ ຍ່າງຊົ່ວ ຊ້າຊົ່ວຊ້າໄປເລີຍ ວ່າເຈົ້າຂ້າຄົນ. ວ່າຂ້ອຍໄດ້ຂ້າຄົນ ເພາະວ່າມັນອັນຕະລາຍໂພດແບບນີ້. ຕອນນັ້ນມັນຄົ້ນກະເປົາເຮົາລຽບຮ້ອຍ ເອົາໄປໝົດບໍ່ ກະເປົາ? ເຂົາຄົ້ນເບິດ. ບັດຂອງບັດຂຽວເອົາໄປ ຄົ້ນເບິດ. ບັດຂຽວເຂົາແຕ່ດົນແລ້ວ. ແຕ່ດົນແລ້ວ. ແຕ່ 05 ພຸ້ນ. ໂອ້ ແຕ່ 05. ແມ່ນແລ້ວ. ແລ້ວກໍທີ່ວ່າຜູ້ທີ່ຂຶ້ນສານກ່ອນຂ້ອຍ ຜູ້ທີ່ວ່າສານໃຫ້ອະໄພໃຫ້ ເທີນເອົາກັບນ້ອງໝູ່ ນ້ອງສາວໝູ່ຂ້ອຍຢູ່ Sacramento. ແຕ່ໝໍນີ້ກໍລຸ້ນນ້ອງ ແຕ່ຄົນໄທວຽງຫັ້ນແຫຼະ ຂ້ອຍສັງເກດເບິ່ງ ເວົ້າສຽງປາກເທີ. ແລ້ວກໍຂ້ອຍຄິດບໍ່ອອກ ມັນຫຼາຍແນວ. ມັນຫຼາຍແນວ ແລ້ວກໍ ບໍ່ເປັນຫຍັງ ເອົາຕາມທີ່ເຮົາຈື່ໄດ້. ແຕ່ລະມື້ໄປກິນຢາ ແຕ່ລະມື້ ແຕ່ລະເຊົ້າ ປຸກໄປສັກຢາ. ເພາະວ່າຫຍັງ ເຂົາ ເຂົາປຸກໃຫ້ເຮົາໄປສັກຢາ ໄປສັກເປັນຢາເບົາຫວານເດ້. ໂອ້ ສຳລັບເຮົາ ສຳລັບ ເພາະເປັນເບົາຫວານ ພະຍາດຂອງໃຜມັນບໍ່ຄືກັນ. ບໍ່ຄືກັນ. ມີຢາໃຫ້ກິນ ມີເບົາຫວານ 5 ໂມງເຊົ້າ 5 ໂມງ 15 ມາປຸກລຸກ ແຕ່ລະມື້ ແຕ່ລະມື້. ແລ້ວກໍຕອນແລງ ຕອນເຊົ້າແລ້ວຕອນແລງ ແລ້ວກໍແລ້ວ. ແລ້ວກໍບາງຄົນທີ່ວ່າພວກ CO ຢູ່ລັດ ພວກທີ່ວ່າຢູ່ CO Tacoma Washington ນີ້. CO ແມ່ນຫຍັງ? Correction officer. ໂອເຄ. ເຂົາເຈົ້າ ບາງຄົນນະ ເຂົາເຈົ້າດີຢູ່. ບາງຄົນນິໄສບໍ່ດີ ເຮັດແບບຢາກເຮັດໃສ່ເຮົາກໍບໍ່ແມ່ນ. ໂອເຄ. ຂ້ອຍກໍສັງເກດເບິ່ງ. ແຕ່ວ່າຂ້ອຍກໍບໍ່ປາກບໍ່ຫຍັງ ຂ້ອຍກໍໄປພໍຂ້ອຍ. treat ເຮົາຄືເດັກນ້ອຍເນາະ ຄືເຮົາຄືຄົນໂທດເນາະ. ກໍແມ່ນໆ. ມີບັກໜຶ່ງຄົນດຳ ເຂົາກໍຊິວ່າເຮົາເປັນ ມີຜູ້ໜຶ່ງຄົນດຳ ມັນເລີຍວ່າ left right left ຂ້ອຍລະຕອບຄືນ very funny. ບໍ່ປາກ. ຂ້ອຍອັດ ຂ້ອຍເວົ້າໃສ່ມັນ. ບັດນີ້ເທີບໍ່ກ້າສູ້ໜ້າຂ້ອຍເລີຍ ຫຼັງຈາກຫັ້ນ. ເທີເຫັນຂ້ອຍ CEO ຄົນນັ້ນ. ເພາະຂ້ອຍຕອບຄືນເດ້. ອັນ CEO ແຕ່ວ່າ ICE ນີ້ ເຂົາເຈົ້າແນວໜຶ່ງ. ອັນນີ້ບໍ່ໄດ້ກ່ຽວກັບ ICE ເທື່ອຕົວະ. ບໍ່ ແຕ່ວ່າ CO ມັນເປັນແບບອັນ correction officer ໝາຍຄວາມພວກຍາມ ຍາມມັນ ຍາມ ຍາມຊື່ໆ. ເຂົາບໍ່ແມ່ນ ICE ບໍ່ເດ້ນະ. ບໍ່ແມ່ນ ICE. ບໍ່ແມ່ນ ICE. ເຂົາແມ່ນອັນນັ້ນ ອີ່ຫຍັງກໍ non government. ໂອເຄ non government. Non government ແຕ່ວ່າພວກໝວດ ICE ນີ້ມັນເຂົາ government. ICE ນີ້ນະ ແລ້ວກໍ ເອົາຍ້ອນຂຶ້ນໄປອີກຫຼັງໜຶ່ງ ເລື່ອງບັດຂຽວ ຈະວ່າເຂົາເອົາໄປແຕ່ 2005 ເຂົາໜີຈາກ ເຂົາເອົາຄືນ 2005. ແລ້ວດຽວນີ້ບໍ່ມີເລີຍ? ບໍ່ມີ ແຕ່ວ່າຊິໄດ້ຄືນ. ເຂົາກຳລັງຊິໄດ້ຄືນແມ່ນບໍ່? ຊິໄດ້ຄືນ. ເຂົາບອກເຮົາວ່າແນວນັ້ນ. ໄປ ຂ້ອຍ apply ທະນາຍຄວາມຂ້ອຍຢູ່ນີ້ ທະນາຍຄວາມຢູ່ອາລາສການີ້. ໂອເຄ. ເຮັດໃຫ້ຂ້ອຍເບິດແລ້ວ. ໂອເຄ. Work permit ແລ້ວກໍອັນ green card back. ໂອເຄ ຈະໄດ້ ໜ້າຈະໄດ້ຄືນ. ຈະໄດ້ຄືນ 100% ຈະໄດ້ຄືນ. ຍ້ອນເຮົາລະເລື່ອງຫຼາຍໂພດເນາະ ຕອນນັ້ນເນາະ ຈັ່ງບໍ່ສົນໃຈບໍ່ ຫຼືວ່າແນວໃດ ຈົ່ງປ່ອຍ. ຂ້ອຍບໍ່ຮູ້ກົດເຂົາ. ໂອ້ ເພາະຂ້ອຍໄປເລື້ອຍໆນະ ເຮັດວຽກໄປ ບາງເທື່ອໄປນຳເຮືອນຳຫຍັງຫັ້ນນະ. ຂ້ອຍບໍ່ໄດ້ສົນໃຈເລີຍ ບໍ່ຄິດເລີຍ. ຫຼັງຈາກປີ 2005 ອອກຄຸກມາ ເຂົາບອກວ່າ 10 ປີ ເຮົາ apply ໄດ້ຄືນ. ຂ້ອຍລະບໍ່ຮູ້ ຫາກໍບໍ່ຮູ້ ຫວ່າງຢູ່ຄຸກເມື່ອກີ້ນີ້. ເຈົ້າ ຍ້ອນວ່າ ຂ້ອຍບໍ່ຮູ້. ເຮົາບໍ່ຮູ້ເນາະ. ຂ້ອຍໄປເລື້ອຍໆ. ເຮົາບໍ່ໄດ້ສົນໃຈເລື່ອງ ບໍ່ໄດ້ສົນໃຈ ຄືມັນເສຍໄປແລ້ວ ເສຍໄປເລີຍຫັ້ນນະ. ໂອເຄ. ຂ້ອຍຄິດໂຕນີ້. ເອົາ ຂໍອະນຸຍາດຖາມວ່າ ອັນດຽວນີ້ອາຍຸເທົ່າໃດ? ອາຍຸ 60. 60 ແລ້ວເຄີຍມີຄອບຄົວຢູ່ຕິ ຫຼືວ່າບໍ່ທັນມີ? ເຄີຍມີ. ແຕ່ວ່າ ລູກເຕົ້າມີບໍ່ລະ? ລູກຜູ້ຊາຍສອງຄົນຢູ່ Portland Oregon ຢູ່ Beaverton. ໂອ້ ເຂົາກໍຢູ່ໂອເຄຕິ? ຢູ່ໂອເຄ ເຂົາກໍໃຫຍ່ແລ້ວ. ໂອເຄ ດີໃຈນຳ. ແລ້ວກໍໄດ້ນຳອາເມລິກາຜູ້ໜຶ່ງ. ໂອເຄ. ໄດ້ນຳຄົນດຳຜູ້ໜຶ່ງ. ໂອເຄ. ແຕ່ວ່າ ຢູ່ Anchorage ອາລາສການີ້ກໍຫຼາຍປີແລ້ວຕົວະເຈົ້າເນາະ. ຍ້າຍມາອາລາສການີ້ປີ 1991 ຍ້າຍມານີ້ ແລ້ວກໍຍ້າຍໄປ ພໍດີໄປຢູ່ເກາະໂຄດິແອັກ. ຫຼັງຈາກຫັ້ນປີ 96 ຍ້າຍມາຢູ່ Anchorage ແລ້ວກໍຂ້ອຍກັບໄປກັບມາ Portland ບັດນີ້ໄດ້ລູກໄດ້ເມຍເດ້. ໄປລົງເຮືອ ທ່ຽວໄປລົງເຮືອ ແລ້ວກັບໄປຫາເຂົາເຈົ້າ ກັບມາ. ອອກຈາກຄຸກເດືອນ 5 ວັນທີ 2 26 ແລ້ວກໍບິນຂຶ້ນມາອາລາສກາເດືອນ 5 ວັນທີ 9 26 ແລ້ວກໍບັດນີ້ໄປຫາທະນາຍຄວາມ ເວົ້າເລື່ອງບັດ ເລື່ອງ work permit ໄປແປະໂປ້ລາຍມື. ໂອເຄ. Soon it will come, my work permit, then I will go back to work. ໂອເຄ. ດຽວນີ້ບໍ່ໄດ້ເຮັດຫຍັງຫວາ? ບໍ່ໄດ້ເຮັດຫຍັງເທື່ອ ແຕ່ວ່າລໍຖ້າບັດມາ. ລໍຖ້າບັດ ແລ້ວໄດ້ໄປຊອກວຽກຊອກຫຍັງຢູ່ຫວາ? ຊອກກໍບໍ່ໄດ້ ເຂົາບໍ່ເອົາ. ດຽວນີ້ໃດ? ບໍ່ເອົາ. ໂອ້ ມີແຕ່ເຮັດວຽກແບບວ່າຊັ້ນນະ? ເຮັດວຽກຢູ່ອັນນັ້ນ FedEx. ດຽວນີ້ເຮັດວຽກ FedEx ຫວາ? ຕະກີ້ເຮັດຢູ່ FedEx ແຕ່ວ່າຫົວໜ້າຂ້ອຍຢູ່ FedEx ເຂົາເຈົ້າຂ້ອຍຄືນ. ດຽວນີ້ກຳລັງລໍຖ້າວຽກບໍ່ ຫຼືວ່າ ລໍຖ້າບັດມາຮອດ ບັດສາກ່ອນ ບັດມາຮອດຈັ່ງຄ່ອຍເຮັດໄດ້. ແລ້ວຈັ່ງເຮັດໄດ້. ເຂົາເຈົ້າເຮັດບໍ່ໄດ້. ມີແຕ່ວ່າວຽກປະຈຳວັນ ເຈົ້າໄປເຮັດຫຍັງຊັ້ນນະ? ຫາຕຶກປູຕຶກປາໄປຊັ້ນຫວາ ຫຼືວ່າ? ດຽວນີ້ບໍ່ມີຫຍັງເຮັດ ໄປຫາເລາະຕຶກປາຫຼິ້ນ. ຕຶກປາຫຼິ້ນ. Sport fishing, camping. ໂອເຄ ໂອເຄ. ນອນປ່ານອນດົງໄປ. ນອນປ່ານອນດົງໄປ. ເກັບເຫັດກິນ ປີ້ງປາກິນ. ບ່ອນຢູ່ແທ້ຢູ່ໃສ? ຢູ່ໃສດຽວນີ້? ດຽວນີ້ຢູ່ອາລາສກາແຫຼະ. ເອົາ ແມ່ນຢູ່ ແຕ່ວ່າຢູ່ເຮືອນບໍ່ ຫຼືວ່າຢູ່ບ້ານເຊົ່າບໍ່? ຢູ່ບ້ານນຳໝູ່. ຢູ່ບ້ານນຳໝູ່. ໂອເຄ ໂອເຄ. ເອົາ ຕອນນີ້ເພິ່ນເບຣກສູບຢາ. ຕໍ່ຢາກ່ອນ. ຖາມເພິ່ນມາຫຼາຍ. ອັນນີ້ແມ່ນລົດເຈົ້າຕົວະ ຄັນນີ້? ແມ່ນແລ້ວ. ແມ່ນຫວາ? ລົດໄປແຄມປິງ ໄປຟິດຊິງ. ແຄມປິງ ຟິດຊິງ ນອນຢູ່ໃນຫັ້ນເລີຍ. ນອນ ຮະ? ນອນຢູ່ໃນຫັ້ນເລີຍ. ເວລາໄປແຄມປິງ ຟິດຊິງ ເຮົານອນຢູ່ໃນລົດເຮົາເລີຍ. ສະບາຍ. ໂອ້ ມີຄູເລີບັກຄັກໆຕົວນີ້ນະ. ໃສ່ປາໄດ້ປະມານ 32 ໂຕ. ໂອ້ ໃສ່ປາ ໃຫຍ່ເນາະ. ດີເລີຍເດ້. ມີແຕ່ອາຫານຢູ່ໃນນີ້. ບໍ່ມີຫຍັງ. ຕອນນີ້ ອັນເຈົ້າມາຫຼິ້ນນຳໝູ່ຊື່ໆຕົວະ? ມາ ແມ່ນແຫຼະ. ຂໍຖາມອີກວ່າ ເຄີຍຄິດຢູ່ບໍ່ວ່າ ເຂົາຊິກັບມາຫາເລື່ອງຫາລາວນີ້ ຊິບໍ່ມີບໍ່ ຈັ່ງໃດ? ບໍ່ ບໍ່ມີອີກ. ເພາະວ່າມັນຈະແຈ້ງລຽບຮ້ອຍແລ້ວ ເຊັນໜັງສືກັນລຽບຮ້ອຍ ແປະໂປ້ ແປະໂປ້ລຽບຮ້ອຍແລ້ວ. ແມ່ນແລ້ວ. ເຂົາຊິເອົາບັດໃຫ້ເຮົາຄືນ. ແມ່ນແລ້ວ. ທັງບັດຂຽວ ທັງ work permit. Work permit ຈະມາກ່ອນ. ແລ້ວກໍບັດຂຽວຈະ ມາຕາມຫຼັງ. ຖ້າເຮົາໄດ້ບັດຂຽວແລ້ວກໍສະແດງວ່າແລ້ວໄປເລີຍ. ແລ້ວໄປເລີຍ. ຖ້າມີແຕ່ເອົາ citizen ຕົວນັ້ນມາກ່ອນ ແຕ່ວ່າຂ້ອຍຢ້ານບໍ່ມາກ່ອນດອກ. ມັນຈະມາຊ້າ. ຄັນເຂົາສົ່ງໄປລາວຕອນນັ້ນກໍ ດຽວນີ້ກໍໄປຢູ່ລາວພຸ້ນແລ້ວເນາະ ປານນີ້ເນາະ. ແມ່ນແລ້ວ. ແຕ່ວ່າຄັນເວົ້າແລ້ວ ລູກຫຼານຂ້ອຍຢູ່ບ້ານເຮົາທວງຫາຂ້ອຍເປັນໄງເລີຍ. ໂອ້ ເຂົາກໍຄິດເປັນຫ່ວງເນາະ. ເຂົາຄິດວ່າເຂົາສົ່ງຂ້ອຍໄປປະເທດທີສາມ. ມີຄົນໄປປະເທດສາມ ອະທິບາຍເບິ່ງເດີ. ມີຜູ້ໜຶ່ງຢູ່ແຊນດີເອໂກ ເທີເຂົ້າໂຮງຮຽນນຳຂ້ອຍ ຂ້ອຍຈື່ໄດ້. ໄປປະເທດແອຟຣິກາບໍ ຂ້ອຍຈື່ບໍ່ໄດ້. ແຕ່ເຂົາໄປນຳເອົາຄືນມາແລ້ວ. ໂອ້ ນຳຄືນມາຫວາ? ໄດ້ນຳຄືນມາໄດ້ແລ້ວ. ໂອ້ ມັນອອກຂ່າວເດ້. ໂອ້ ໂອ້ ເທີນຂ້າຄົນ ຄະດີຂ້າຄົນ. ຄະດີຂ້າຄົນ ລາວຫັ້ນບໍ່ຮັບ ເມືອງລາວເຂົາບໍ່ຮັບ. ລາວບໍ່ຮັບ. ໂອ້ ຄະດີຂ້າຄົນລາວບໍ່ຮັບເລີຍ. ບໍ່ ເຂົາບໍ່ຮັບ. ຄັນແບບວ່າບໍ່ໜັກປານໃດ ມີແຕ່ຮັບໄປເນາະ. ແຕ່ວ່າຂ້ອຍນີ້ມັນຄະດີຕ່ຳທີ່ສຸດ. ຕ່ຳແຫຼະ ຕ່ຳທີ່ສຸດ ຕ່ຳ. ແຕ່ວ່າໂຊກດີຢູ່. ນ້ອງຄິດວ່າເຂົາເຈົ້າສົ່ງຄົນໄປນີ້ນະ ຄິດວ່າສົ່ງຄົນໄປຜິດຫຼາຍບໍ່ທຸກມື້ນີ້? ເລື່ອງເລັກໆນ້ອຍໆ ມີແມ່ນບໍ່? ມີຫຼາຍ ມີຫຼາຍ. ກໍຈັ່ງວ່າດຽວນີ້ເມືອງລາວເຮົາທີ່ວ່າ ມີຫຼາຍ ຖືກສົ່ງໄປຫຼາຍ ຕົວເອງກໍຄິດວ່າ ເອີ ເຂົາບໍ່ຢາກສູ້ ເຂົາບໍ່ຢາກຂຶ້ນສານຫັ້ນນະ. ໂອ້ ຂ້ອຍບອກຫຼາຍຄົນຢູ່ ສູ້ແມ້ ຂ້ອຍວ່າ ສູ້ແມ້. ເຂົາຊິເອົາໜັງສືມາໃຫ້ເຮົາເຊັນແມ່ນບໍ່? ພວກທີ່ວ່າ ມີຜູ້ໜຶ່ງມັນບອກຂ້ອຍວ່າ ມັນຢູ່ລາວດຽວນີ້ ເດັກຂ້ອຍ ມັນເຮັດຮ້ານ ມັນເຮັດອັນນັ້ນ Western Barbecue. ແລ້ວກໍເຂົາໄປນຳກັນເປັນກຸ່ມມື້ນັ້ນນະ. ເມືອລາວພ້ອມກັນບາດດຽວເລີຍ. ແຕ່ວ່າຂ້ອຍໄດ້ຢູ່ ຂ້ອຍກໍມາລຸກ ໂອ້ ມາແຕ່ 3 ໂມງເຊົ້າ ມາ say goodbye ເຂົາ ແລ້ວກໍຄືບັກແຕ່ນ້ອຍມັນບໍ່ຮູ້ຈັກຫຍັງ. ມັນໄປນຳແກັງ. ໄປແລ້ວໄປຍິງ ເຂົາໄປຍິງກັນ ແຕ່ມັນບໍ່ໄດ້ຍິງໃຜ ມັນໄປນຳເຂົາຊື່ໆ. ອັນນີ້ກໍຖືກເລື່ອງ ຖືກເລື່ອງ attempted murder. ຖ້າຂ້ອຍໄດ້ຍິນມັນເວົ້າ ແຕ່ຈັກຈິງບໍ່ຈິງຂ້ອຍກໍບໍ່ຮູ້. ອັນນີ້ມັນ ສ່ວນຫຼາຍຄົນບໍ່ເວົ້າຄວາມຈິງສ່ວນຫຼາຍ. ເວົ້າໃຫ້ຟັງຊື່ໆ ກໍເວົ້າຕາມປາກເຂົາ. ແຕ່ວ່າຜູ້ນີ້ອາດຈະເວົ້າຄວາມຈິງ. ແລ້ວກໍຂ້ອຍບອກມັນສູ້ແມ້ ເຂົາວ່າ. ມັນເຊັນກັບລາວແລ້ວ ວ່າ too late ມັນວ່າ. ໂອ້ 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 ຖ້າຊ້າຂ້ອຍເວົ້ານຳມັນ ແລ້ວກໍບັດນີ້ຂ້ອຍມາໄດ້ຍິນວ່າ ພວກທີ່ວ່າບໍ່ໄດ້ຂຶ້ນສານ ເຂົາເມືອລາວຫັ້ນນະ ເຂົາຈະເອົາກັບມາຂຶ້ນສານອີກ. ຊາຂ້ອຍໄດ້ຍິນໂຕນີ້. ພວກຢູ່ລາວ ຢູ່ລາວຫັ້ນຫວາ? ພວກເຂົາສົ່ງກັບໄປແລ້ວຫັ້ນນະ. ໄດ້ຍິນຈາກປາກໃຜ? ຈາກ ຄົນຢູ່ໃນຫັ້ນແຫຼະ. ໂອ້ ເຂົາເວົ້າກັນເອງຢູ່ໃນຫັ້ນ. Rumor ວ່າຊັ້ນໄປເນາະ. Rumor ແຕ່ວ່າຂ້ອຍກໍບໍ່ແນ່ໃຈ. ພວກທີ່ສົ່ງໄປລາວແລ້ວ ຈະເອົາກັບຄືນມາຂຶ້ນສານຢູ່ອາເມລິການີ້. ພວກທີ່ວ່າຄະດີບໍ່ໜັກຫັ້ນນະ. ບໍ່ໜັກ. ຊາຂ້ອຍໄດ້ຍິນ. ອາດຈະເປັນໄປໄດ້ເນາະ. ອາດຈະເປັນໄປ. ເພາະວ່າເຂົາເຈົ້າກໍບໍ່ຢາກພາດພາກຈາກລູກ ແມ່ນ ຈາກເມຍເຂົາເຈົ້າ. ແມ່ນໆ ແລ້ວກໍມັນກໍລຸ້ນນ້ອງ. ຄືເວົ້າແລ້ວມັນບໍ່ໄດ້ໄປຂ້າໃຜ ມັນໄປນຳເຂົາຊື່ໆ. ບໍ່ຮູ້ຈັກຫຍັງ ໄປນຳໝູ່ຫັ້ນນະ ໝູ່ພາໄປ. ໄປແລ້ວກໍໄລ່ຕີໄລ່ຂ້າກັນ ຍິງກັນ. ທຳມະດາມັນ ຄັນເຮົາບໍ່ໄດ້ຍິງປືນໃສ່ໃຜ ເຮົາກໍບໍ່ເປັນຫຍັງ. ໂອເຄ. ເຮົາໄປນຳເຂົາຊື່ໆ. ຂ້ອຍບໍ່ຮູ້ຫຍັງ ຂ້ອຍໄປນຳໝູ່ຂ້ອຍ. ເວົ້າຄວາມຈິງໃຫ້ເຂົາໂລດ. ຢ່າຕົວະຕຳຫຼວດ ຄັນຕົວະແລ້ວມີບັນຫາ. ຂໍຖາມອີກ ສົມມຸດວ່າພວກທີ່ຖືກ lock up ໄປເນາະ ໄປຢູ່ບ່ອນນັ້ນ detention center ບ່ອນທີ່ວ່າສູນຊົ່ວຄາວນີ້ເນາະ ຊິບອກພີ່ນ້ອງ ພີ່ໆນ້ອງໆ ບອກວ່າເຊັນບໍ່ ຫຼືບໍ່ເຊັນໜັງສືດີ? ບໍ່ໃຫ້ເຊັນແມ່ນບໍ່? ບໍ່ເຊັນຄືຕົວເລີຍ. ເຖິງວ່າເຈົ້າບໍ່ເຊັນ ເຂົາກໍເອົາເຈົ້າໜີໄດ້. ເອົາໜີໄດ້ບໍ່? ໜີໄດ້. ເຖິງວ່າເຈົ້າບໍ່ເຊັນ. ແລ້ວກໍຄືເທີມາຖາມຂ້ອຍ ອ້າຍ ວ່າເຈົ້າຢາກ self deported ບໍ່? ເຂົາວ່າບໍ່ no. ເຂົາວ່າ ບອກວ່າບໍ່ໂລດ. ເຂົາຮ້ອງ ເພາະວ່າທະນາຍຄວາມກໍບອກວ່າ don't talk to them. ເຂົາບໍ່ໃຫ້ເວົ້າ. ບໍ່ໃຫ້ເວົ້າ. ຂ້ອຍກໍບໍ່ເວົ້າ. ຂ້ອຍກໍ ເຮົາມີແຕ່ຟັງຄວາມທະນາຍຄວາມເຮົາ. ແມ່ນ. ທະນາຍຄວາມບອກວ່າແນວໃດກໍແນວນັ້ນ. ທະນາຍຄວາມຂ້ອຍ ໂອ້ ລາວເກັ່ງຫຼາຍ. ເກັ່ງຫຼາຍບໍ່? ເກັ່ງຫຼາຍ. ໂອ້ ດີໃຈນຳ. ດີໃຈ. ລາວເປັນຄົນນະ ລາວເອົາຄົນຂາວ ເອົາຜົວແມັກ. ໂອ້ ໂອເຄ. ເກັ່ງຫຼາຍ ລາວເກັ່ງຫຼາຍ. ກໍສະແດງວ່າເຈົ້າຖືກທະນາຍດີ. ທະນາຍດີ. ແລ້ວກໍມື້ນັ້ນກໍຫົວໜ້າສານກໍດີ. ຂ້ອຍເບິ່ງຈິດໃຈຫົວໜ້າສານ. ແຕ່ບາງຄົນມັນບໍ່ລອດ. ເພາະວ່າຫຍັງ ເຂົາເຈົ້າເບິ່ງແຕ່ຄະດີຄົນບໍ່ຄືກັນເດ້. ກໍຄືໝໍຂຶ້ນສານຂອງຂ້ອຍ ຂ້ອຍຄິດວ່າເທີຊິບໍ່ລອດ. ເທີມີ felony ເດ້ ແຕ່ບັງເອີນເທີໄປລອດເສີຍ. ເທີໄປລອດ ຂ້ອຍກໍຍັງງົງຢູ່. ເອະ ຂ້ອຍວ່າທຳມະດາ. ບັດນີ້ຊິຖາມອີກ ຄືວ່າ ຄືສົມມຸດວ່າພວກທີ່ວ່າຖືກຂ້າຄົນຕາຍເນາະ ທີ່ວ່າລັດຖະບານລາວບໍ່ຮັບຄືນປະເທດລາວ ເຂົາຊິໄດ້ໄປປະເທດອື່ນນັ້ນ ລອງເວົ້າໃຫ້ຟັງເບິ່ງດູ. ຊາຂ້ອຍໄດ້ຍິນຢູ່ໃນຫັ້ນ ມັນກໍມີອອກຂ່າວຄືກັນເນາະ. ເຫັນຢູ່ຂ່າວວ່າ ເຂົາຊິປະຊຸມກັນເວົ້າເລື່ອງເຮັດວິທີໃດ ຈະເອົາເຂົາຢູ່ອາເມລິການີ້ບໍ່ ຫຼືວ່າຈະເອົາເຂົາໄປປະເທດທີສາມ ປະເທດໃໝ່. ປະເທດໃໝ່. ປະເທດ ໃສເຮົາບໍ່ຈັກແຫຼະເນາະ. ບໍ່ຮູ້ແຫຼະ ຂ້ອຍກໍບໍ່ຮູ້ຈະສົ່ງໄປໃສ. ຄັນວ່າເຂົາຮັບ ອາເມລິກາຈ້າງ 10 ພັນ 20 ພັນ ເຂົາກໍຕ້ອງຮັບເອົາ. ແລ້ວລາວບໍ່ຮັບແມ່ນບໍ່? ເອົາແຕ່ເງິນຊື່ໆ ປ່ອຍຄົນໄປນຳຖະໜົນ. ໂອເຄ. ເລື່ອງຂອງເຈົ້າເອງ. ເຈົ້າຕາຍຍັງເລື່ອງຂອງເຈົ້າເອງ. ໂອ້. ເຂົາບໍ່ໄດ້ລ້ຽງເຈົ້າ ແຕ່ວ່າເມັກຊິໂກນີ້ເຂົາລ້ຽງ. ເຂົາສົ່ງກັບ. ສົ່ງກັບ. ສົ່ງກັບປຶບ ມີໝວດຈຸດໜຶ່ງ ລັດຖະບານສົ່ງເງິນໃຫ້ເຂົາ ແລ້ວພວກເມັກຊິໂກນີ້ເອົາເງິນໃຫ້ໝວດນີ້ 7,000 ໂດລາ ໃຫ້ໄປຕັ້ງຈຸດເອງ ໃຫ້ໄປຕັ້ງ ຕັ້ງຫຼັກຕັ້ງຖານ ຕັ້ງຫຼັກຕັ້ງຖານ. ຊາ ຂ້ອຍໄດ້ຍິນໂຕນີ້ແມ່ນແທ້ ໂຕນີ້ກໍດີ. ຂ້ອຍໄດ້ຍິນມາຫຼາຍ ຂ້ອຍເບິ່ງ ຂ້ອຍຟັງຫຼາຍຢູ່ ຈິງ. ຈິງແທ້ ຂ້ອຍເວົ້າ. ອັນນີ້ແມ່ນເຮົາໄດ້ຍິນຄົນມາເວົ້າວ່າ ຄັນຖືກສົ່ງໄປເອລຊາວາດໍບໍ ແມ່ນຫຍັງກໍຢ່າ ເຮົາກໍຈຳບໍ່ໄດ້ນະ ບາງຄົນຖືກໄປແອຟຣິກາບໍ ແລ້ວກໍຊາອຸດີອາຣາເບຍ. ຂ້ອຍຄິດວ່າປະເທດບ້ານເຮົາດີກວ່າ. ແມ່ນແລ້ວ. ເພາະວ່າຫຍັງ ມັນ ຄັນໄປປະເທດອື່ນ ເຮົາບໍ່ແນ່ໃຈກັບເຂົາເຈົ້າ. ເຂົາເຈົ້າອາດຈະບໍ່ເບິ່ງເຮົາ ປ່ອຍເຮົາໄປຕາຍບໍ ມັນກໍບໍ່ແນ່. ທຸກຄົນກໍຢາກວ່າມີພີ່ມີນ້ອງຢູ່ລາວໝົດເນາະ. ແມ່ນ. ຫຼືວ່າຢ່າງນ້ອຍກໍພາສາບ້ານເຮົາແມ່ນບໍ່? ໄປບ້ານເຮົາດີກວ່າ. ໄປຕັ້ງຫຼັກໃໝ່ ເຖິງວ່າຊິບໍ່ມີລາມີການ ບໍ່ມີພີ່ມີນ້ອງສົ່ງເງິນໃຫ້ ເຮົາກໍຊິພະຍາຍາມ. ບ້ານເຮົາ ມັນກໍມີທາງອອກຂອງໃຜມັນຢູ່ເດ້. ມີວິທີເຮັດ ບ້ານເຮົາ ມັນກໍມີວິທີ ມີວິທີເຮັດຄືກັນ. ຄັນຢາກເຮັດວຽກ ມີ ມັນມີຄືກັນ. ຄັນວ່າເຈົ້າຈະຕັ້ງຫຼັກຕັ້ງຖານ ເຮັດບິສເນສເຈົ້າເອງ ມັນມີ. ແມ່ນແຫຼະ ຂຶ້ນກັບຕົວເຮົາເອງ. ຄັນເຮົາຫົວດີ ເຮົາກໍຕ້ອງຫາແຜນ ເຮົາຈະເອົາເຮົາລອດ ເຮົາວິທີໃດ. ແມ່ນລະ. ແຕ່ໃຫ້ມັນຖືກມັນຂ້ອຍ ຂ້ອຍກໍຕ້ອງເຮັດແບບນັ້ນຄືກັນ ຂ້ອຍກໍຕ້ອງໄປວິທີນັ້ນຄືກັນ. ເຮົາກໍຕ້ອງ ແຕ່ວ່າບຸນວາສະໜາຂ້ອຍ ໂຊກດີ ໂຊກຂ້ອຍດີ. ບາດນີ້ຫຼັງຈາກເຈົ້າໄດ້ບັດທຸກສິ່ງທຸກຢ່າງ ບັດຂອງບັດຂຽວແລ້ວ ເຈົ້າຄືຢາກໄປຢາມລາວຢູ່ຫວາ? ຂ້ອຍຢາກໄປ. ຢາກໄປຢູ່ບໍ່? ປະເທດເຮົານີ້ ເຮົາຕ້ອງໄປ. ຢາກໄປ ຢາມພີ່ຢາມນ້ອງ ຢາກໄປເຫັນບ້ານ. ເຮົາກໍມາຖາມອ້າຍນ້ອງຊາຍນີ້ກໍຫຼາຍແລ້ວເນາະ ກໍອັນທີ່ເຮົາຄິດບໍ່ພໍ້ກໍມີ ແລ້ວກໍນ້ອງຊາຍຊິມາ ມີຫຍັງແດ່ຊິເວົ້າເພີ່ມເຕີມ ໂຕທີ່ຄິດໄດ້ສຳຄັນກໍໃຫ້ຜູ້ທີ່ວ່າກຳລັງມີບັນຫາຢູ່ໃນອາເມລິການີ້ ໃຫ້ເຂົາເຈົ້າຕຽມຫຍັງ ແບບຄ້າຍໆວ່າເຄສບໍ່ similar ຄ້າຍໆຄືກັນກໍ ພວກທີ່ວ່າຖືກຈັບໄປຄູ່ມື້ນີ້ ຂໍໃຫ້ຕຽມເຄື່ອງນຸ່ງ ຕຽມເງິນ ມີຄຳກໍເອົາໄປນຳ ແລ້ວກໍໂຟນບໍ ສິ່ງຈຳເປັນສ່ວນຕົວຂອງເຈົ້າ ເຈົ້າຕ້ອງເອົາໄປກັບ. ຄິດວ່າເອົາໃສ່ຕິດຕົວເຮົາໄປນຳຕະຫຼອດຈະດີບໍ່? ມັນກໍມີກະເປົາແບບໃດໜຶ່ງເນາະ ໃສ່ຄໍນີ້ເຂົາຈະກັກມ້ຽນກ່ອນ ແຕ່ວ່າຮອດພຸ້ນເຂົາຈະເອົາໃຫ້ເຈົ້າ ມັນອາດຈະຕົກມືທະຫານບ້ານເຮົາ ຕົກມືເຂົາເຈົ້າ ພວກນັ້ນຈະເອົາຍື່ນໃຫ້ຄືນ. ຄືເວົ້າ ຄັນໄປຮອດບ້ານເຮົາແລ້ວ ພວກນີ້ໄອ້ເຂົາໃຫ້ທະຫານບ້ານເຮົາ. ໂອເຄ. ແລ້ວພວກທະຫານບ້ານເຮົາຫັ້ນນະ ຈະເອົາຍື່ນໃຫ້ເຮົາຕໍ່. ເຮົາກະຟັງອ້າຍນ້ອງຊາຍເວົ້າກະ ຄືວ່າເພິ່ນເປັນຄົນໜຶ່ງທີ່ວ່າຢູ່ໃນອາເມລິກາເນາະ ໂຊກດີທີ່ສຸດ ຖືກເຂົາຈັບໄປແລ້ວ ຕຽມທ່າຊິສົ່ງຂຶ້ນຍົນໄປປະເທດລາວແລ້ວ ຍັງໄດ້ກັບຄືນມາອີກ ກໍສະແດງວ່າສຸດຍອດເນາະ ກະ ບຸນວາສະໜາ ບຸນວາສະໜາ ກໍຊິໄດ້ໜັງສືຄົບຖ້ວນ ແລ້ວກໍໄປຫາຢູ່ຫາກິນຕາມບ້ານເມືອງເຂົາ ເໝືອນເດີມ ທີ່ຖືກຕ້ອງເໝືອນເດີມ. ກໍວ່າ ກໍຈັ່ງຄິດວ່າຢູ່ໃສເຮົາກໍຕ້ອງເປັນຄົນດີແກ່ສັງຄົມ ບໍ່ວ່າຢູ່ນີ້ ຫຼືວ່າໄປຖືກສົ່ງໄປລາວ. ແມ່ນຢູ່ແລ້ວ. ກໍມີເທົ່ານັ້ນເນາະ. ຂໍຂອບໃຈທີ່ວ່າໝູ່ຄູ່ພີ່ນ້ອງປ້ອງປາຍເຂົ້າມາຮັບຊົມວິດີໂອຂອງເຮົາ. ເອົາ ສະບາຍດີ. ໂອເຄ ຂອບໃຈອ້າຍ.